ປ່ອຍບາດນີ້. ຮຶບ ລະວັງເດ້ ເຮັດ ໄປ ຮຶບ ພໍ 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 ຮຶບ ອ່ານຖືກຕາມັນເລີຍ. ເອົາເລີຍ ເອົາເລີຍ ຮຶບ ວັງເດ້ ສັ່ນມືເດ້. ອຸ້ຍ ເອົາ ຮຶບ ຮຶບ ເອົາ ເຮີ້ຍ ໂອ້ຍ ໂອ້ຍເນາະ ຊິໄດ້ກິນຢູ່ບໍ່ບາດນີ້ພີ່ນ້ອງເອີຍ. ອ້າວ ເນາະ ຈົກເບິ່ງບາດນີ້. ໄປ ຍ່າງຂຶ້ນເບິ່ງ. ຍັງບໍ່ໄດ້ຂຶ້ນຈັກເທື່ອບໍ່? ບໍ່ເຄີຍ. ຢ້ານວ່າເຂົາບໍ່ບຸນເພິ່ນພາຂຶ້ນແລ້ວ. ພາຂຶ້ນມາລອງເບິ່ງເຮືອນຕົ້ນໄມ້ກ່ອນ. ໂອ້ ກັບເກ້ໄດ້ຮ້ອງເມື່ອກີ້ນີ້ພີ່ນ້ອງເອີຍເນາະ. ມັນຊິມີຮອດງູພຸ້ນແລ້ວບາດນີ້ ມັນຫົກແຫຼະ. ຮຶບ ອຶບ ເປີດເລີຍ. ໄຟຄືກັນບໍ່? ມີຄືກັນ ມີໄຟຢູ່ຫັ້ນ. ໃຫ້ແກ້ເບິ່ງ. ຕັ້ງແຕ່ພໍ່ບໍ່ຢູ່ກໍບໍ່ມີໃຜຂຶ້ນມາເທື່ອ. ເພິ່ນເຮັດໄວ້. ໂທ້ ເປັນນີ້ໄດ້ແລ້ວຫັ້ນ ຫົກເຄືອແລ້ວບໍ່? ເຈົ້າເຄີຍປູກຢູ່ບໍ່ຫົວສີໄຄ? ເຄີຍຢູ່. ປູກແບບນີ້ແຫຼະເນາະ. ຈຸບຈັບ. ເອົາ ປູກບໍ່ຕ້ອງຫຼາຍ ເຈົ້າລ່າມຫົວເອົາ ຫົວດຽວ ຫົວດຽວໄປ. ນີ້ແຫຼະນ້ອງ ບໍ່ຕ້ອງປູກຫ່າງກໍໄດ້. ຊ່ຳນີ້ພໍດີມັນ. ຊ່ຳນີ້ກໍມັນໜີແລ້ວງູ. ຜູ້ອື່ນເຮົາບໍ່ຮູ້ຈັກດອກ. ງູ ເອົາ ງູມັນໜີບໍ່ຊັ້ນ? ປູກຫົວສີໄຄນີ້. ງູຢ້ານ. ມັນບໍ່ມັກ. ໂອ້ ເຂົາກິນ ເຂົາໃຊ້ນີ້. ພີ່ນ້ອງເອີຍເນາະ ຂະໝຸກຂະໝຸມຢູ່ກັບລົດກັບລາງເບິດມື້ເບິດເວັນມື້ນີ້ພີ່ນ້ອງເອີຍ. ອໍ ກ້ຽງເອີດເຕີດບໍ່ແຖວນະ? ຮຶບ ບໍ່ເລັ່ງມັນ. ໂທ້ ຈົນຄ່ຳຈົນມືດຍັງບໍ່ຢ່າບໍ່ເຊົາຢູ່ພີ່ນ້ອງເອີຍເນາະ. ໃສເຮັດຫຍັງບາດນີ້? ເອົາໄປໂຮງໝໍກ່ອນ. ເອົ້າ ເຈີອັນໜຸ່ມສອນລາມເຮົາບຸກຊຶກໜັກ ໝາກໄຖຫັກເພພັງພີ່ນ້ອງເອີຍ. ໄປ ໄປ ໄປ. ເຮັດ ເດີ ເດີ ມັນຖືກມືເດ້. ໄປໂຮງໝໍກ່ອນ ໄປໂຮງໝໍກ່ອນ. ໂອ້ຍເນາະ ສູ້ຄົນບໍ່ແພ້ລະ ລົດກໍໄດ້ບາດນີ້. ໂຕເປັນນີ້ໃດ? ໂຕນີ້ມັນ ບໍ່ໝູນ ມັນບໍ່ໝູນ. ມັນໝູນຢູ່ ເວລາເຮົາໄຖໄປມັນກໍຢູ່ນິ່ງໄປເລີຍນະ. ບໍ່ປາດນະ. ໃຫ້ຊ່າງເພິ່ນເບິ່ງໃໝ່ ເຢັນບີໂຕນີ້ນະຮັກ. ໂອ້ ໂອ້ ຮັກແລ້ວນີ້ ລາວຮຽນຕິດພີ່ນ້ອງເອີຍເນາະ. ໂອ້ ຕິດເອງໄດ້ແລ້ວບາດນີ້ເນາະ. ໂທ້ ເອົາ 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 ແບ່ງເອົາເດີ ໂດຍ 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 ດຽວ ເຈົ້າ ເຈົ້າ ເພາະວ່າມື້ອື່ນຊິຂາຍຕະກ້າເດ້. ໃສນະ ບໍ່ມີນີ້ກໍໄປເລີຍບໍ່? ນີ້ ນີ້ ເອົາຂຶ້ນມາເທິງພີ້. ດຽວຂຶ້ນມາເທິງ ເລ່ນມັນດີດເດ້. ດຶງໃໝ່ ເຮີ້ຍ ມອດກ່ອນ ມອດກ່ອນ ມອດກ່ອນ. ຕ້ອງດຶງ ດຶງ ດຶງອີກ ດຶງປຶບ ດຶງມາສຸດໆ. ປ່ອຍບາດນີ້ ຮຶບ ລະວັງເດ້ ເຮັດ ໄປ ຮຶບ ພໍ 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 ຮຶບ ພຸ້ນ ເອົາໄປປະໄວ້ມຸງນະ. ພີ່ນ້ອງເອີຍ ດຽວໄປຈອດໄວ້ມຸງອັນເປັນແປນນີ້ ທາງເຂົ້ານີ້. ພໍ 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 ໂທ້ຍ ພໍແລ້ວ ຈອດ ຈອດ ດຶງຂຶ້ນແມ່ ດຶງ. ໂອ້ຍ ດຶງໂຕນີ້ເດີ ກ່ອນຊິຈອດນະ ບໍ່ຕ້ອງມອດ ມັນບໍ່ມອດເດ້ເຈົ້າ. ນີ້ ເບກໂຕນີ້. ຄັນເວລາເຈົ້າຊິຢຸດ ເຈົ້າດຶງໂຕນີ້ຂຶ້ນມາໂລດ. ບໍ່ຕ້ອງ ບໍ່ເຮັດແບບນີ້ເດີ. ໂດຍ ຢ້ານວ່າເອົາບໍ່ທັນບາດນີ້ເນາະ. ໂທ້ ພີ່ນ້ອງເອີຍເນາະ ລົດຈົນ ໃສ ເອົາຮຽບຮ້ອຍເບິດແລ້ວບໍ່ ເຂົ້າຂອງ? ພີ່ນ້ອງ ເອົາເນາະ ພໍ່ໜຸ່ມຄົນນີ້ໂພດໂພອີ່ຫຼີພີ່ນ້ອງເອີຍເນາະ ລົດໄຖຈົນຍອມ. ລົດໄຖຄັນມັນເປັນຄົນກໍມັນຮ້ອງວອຍໆແລ້ວດຽວນີ້ພີ່ນ້ອງ. ໂອ້ຍເນາະ ເອົາ ພີ່ນ້ອງເອີຍ ກະຂອບອົກຂອບໃຈທາງນ້ອງເພິ່ນຫຼາຍໆເນາະ ທີ່ມາຊ່ອຍວຽກຊ່ອຍງານ ມາໄຖນາຊ່ອຍພີ່ນ້ອງເອີຍເນາະ. ອໍ ໂຕສຽງຂຽດຮ້ອງ ຍວດຍຽດ ຍວດຍຽດຢູ່ທາງນັ້ນພີ່ນ້ອງເອີຍ. ໂອ້ ເບິ່ງນ້ອງເພິ່ນນີ້ຄືຊົງຊິເມື່ອຍຢູ່ ແຕ່ວ່າຊິແບບວ່າປະສົບການໃໝ່ເນາະນ້ອງເນາະ. ໂດຍ. ເອົາ ໄປພີ່ນ້ອງເອີຍ ໃຫ້ນ້ອງເພິ່ນພັກຜ່ອນກ່ອນ. ພັກຜ່ອນ ກິນໝາກຕາວ ໝາກຕາວ ໝາກຕານ. ໄປເອົາອັນນັ້ນໄວ້ແຫຼະ ມາພີ້ເດີ ຊິພາເບິ່ງສວນບາດນີ້ພີ່ນ້ອງເອີຍ. ເອົາເນາະ ກະດິນດຳນ້ຳຊຸ່ມພີ່ນ້ອງເອີຍ ປັກຊຸ່ມຊຸ່ມເຢັນເນາະ ເພາະວ່າເປັນລະດູຝົນຕົກ ພີ່ນ້ອງເອີຍ. ໂທ້ ໂທ້ ນ້ອງຂຶ້ນໄດ້ບໍ່ນີ້? ຂຶ້ນບໍ່ໄດ້ ຂຶ້ນບໍ່ໄດ້. ໂທ້ເນາະ ແລ້ວຊາດບາດນີ້ພີ່ນ້ອງເອີຍ. ໝາກຕານສູງ ຫ່ຽວອາດລາດເນາະ. ດີເທົ່າວ່າມີເພິ່ນເອົາລົງມາພີ່ນ້ອງເອີຍ. ເອົາໝາກອັນລອງເບິ່ງ ມັນແຊບບໍ່ ມັນຊິອັນນັ້ນບໍ່? ເອົາແລ້ວນັ້ນແຫຼະ ພັນເລີຍ. ມັນເປັນແນວໃດ? ເຄີຍກິນຢູ່ບໍ່? ບໍ່ເຄີຍ. ຢາກຊິລອງເບິ່ງ. ພີ່ ມາຜ່າເບິ່ງຢູ່ຫັ້ນ. ເຮີ້ຍ ໄກ່ ໂອ້ ຕົກໃຈເບິດພີ່ນ້ອງເອີຍເນາະ. ວາງເດ້ ມັນໃສ່ມືເຈົ້າເດ້. ແນວໃດເຂົາເຮັດ? ແມ່ນ. ຜ່າເປັນຢູ່ບໍ່ເນາະບາດນີ້ພີ່ນ້ອງເອີຍເນາະ. ຮຶບ ຮຶບ ເອົາ ບັນຍາກາດຕອນຄ່ຳໆ ພີ່ນ້ອງເອີຍ. ໂອ້ຍ ແກ່ພໍໄດ້ເນາະ. ມັນຢາກແຂງເດ້ນີ້ພີ່ນ້ອງເອີຍ. ເຫັນບໍ່? ອ່ອນຢູ່ບໍ່? ອ່ອນຢູ່. ສັບບາດນີ້ ສັບລົງຊີ້ບາດນີ້. ສັບແບບນີ້ເລີຍ. ບໍ່ ບໍ່ແມ່ນ. ນີ້ ເຈົ້າເອົາຜ້າ ເຈົ້າຜ່າຊີ້ ຜ່າໃຫ້ມັນຫຼຸດອອກຊີ້ກ່ອນ. ຜ່ານີ້. ບໍ່ ອັນສັບລົງຊີ້. ສັບແບບນີ້. ນັ້ນແຫຼະ ໃຫ້ມັນບໍ່ຖືກຕາມັນ. ຖືກຕາມັນແຫຼະ. ເອົາເລີຍ ເອົາເລີຍ. ຮຶບ ວາງໄດ້ ທັນມືເດ້. ອຸ້ຍ ເອົາ ຮຶບ ຮຶບ ເອົາ ເຮີ້ຍ ໂອ້ຍ ໂອ້ຍເນາະ ຊິໄດ້ກິນຢູ່ບໍ່ບາດນີ້ພີ່ນ້ອງເອີຍ. ອ້າວ ເນາະ ຈົກເບິ່ງບາດນີ້ ມັນແຂງໂພດ ມັນແກ່ແລ້ວ. ແຂງໂພດ. ເອົາ ຕ້ອງເອົາໂຕອ່ອນ. ບໍ່ເມົາບໍ່? ບໍ່ເມົາ ມັນແຊບແລ້ວ ມັນຊິເມົາຫຍັງໝາກຕານເນາະ. ອັນນີ້ມັນແກ່ໂພດ ຕ້ອງຈົກຊີ້ບາດນີ້. ໂອ້ຍ ພໍດີ ພໍດີຕົດຕຶງ. ໝາກຕານແຊບໆ ພີ່ນ້ອງເອີຍ. ແລ້ວກໍເອົາໂຕນີ້ອອກ ເອົາຊິ ເອົາກິນແຕ່ອັນນີ້ມັນນີ້. ແຊບ. ມັນເປັນແນວໃດ? ມັນກໍຄ້າຍໆ ໝາກພ້າວນີ້ແຫຼະ. ຂ້ອຍຄິດວ່າມັນເປັນນ້ຳ. ນ້ຳກໍມີ ແຕ່ວ່າມັນແກ່ແລ້ວມັນບໍ່ມີນ້ຳ. ນ້ຳມັນລະດຽວຄືກັນ. ດິງພ້ອມຕານ. ເຮີ້ຍ ນີ້ຈົກເອົາໂຕນີ້ ນີ້ນະ ນ້ອຍນີ້ ເອົາຜ້າປອກເອົາບາດນີ້. ປອກອັນ ປອກນີ້ມັນອອກ ເອົາຜ້າຫັ້ນ ຜ້າປອກອອກ. ຖ້າກິນກັບໂຕນີ້ມັນນີ້ ມັນຊິຍຶງທ້ອງເນາະ. ເຮົາຕ້ອງເອົາໂຕນີ້ອອກ. ບໍ່ວ່າແຖວບ້ານເຈົ້າບໍ່ມີນ້ຳຕານ? ບໍ່ມີເລີຍ. ໄດ້ກິນຄັ້ງແລກອີກແລ້ວ ອັນນີ້ກໍໄດ້ເນາະ. ກໍຄິດວ່າຄືນ້ຳໝາກພ້າວ. ມັນກະມີນ້ຳຢູ່ ແຕ່ວ່າມັນຊິບໍ່ຫຼາຍຄືໝາກພ້າວເນາະ. ມັນຄ້າຍໆກັນນັ້ນແຫຼະ ຫວານຄືກັນ ສາຍພັນດຽວກັນເນາະ. ຫວານຄືກັນນ້ຳມັນ. ແມ່ນ. ເອົາ ບາດນີ້ຊິມເບິ່ງ ມັນຢາກແກ່ແລ້ວ ໝາກຕານກໍໄດ້. ເປັນຈັ່ງໃດ? ມັນກໍໂອເຄຢູ່ເນາະ ມັນຫາກຢາກແຂງເນາະ. ມັນແກ່ແລ້ວ ມັນອັນນັ້ນແຫຼະ ເອົາບໍ່ທັນມັນເນາະ. ປ່ອຍໃຫ້ມັນແກ່ໂພດ ຄົນຂຶ້ນກໍມາຊ້າໂພດ ພີ່ນ້ອງເອີຍ. ປ້າ ນົກ ມື້ຄືນນີ້ເຈົ້າເຫັນຫຍັງມື້ຄືນນີ້? ເຫັນນົກ. ນົກຫຍັງ? ນົກຫຍັງ? ນົກເກຣາະ. ນົກເກຣາະ. ເອື້ອຍເຫັນ. ເອີ ຢ້ານເດ້ເນາະ. ນົກເກຣາະ ນົກຜີ ເພິ່ນເອີ້ນ. ເອົາ ຕົວນ້ອຍນີ້ລອງເບິ່ງບາດ ມັນກໍຊິແກ່ຄືກັນນັ້ນແຫຼະ ເພາະວ່າແຊງດຽວກັນ. ຄືກັນ ຄືກັນ ພີ່ນ້ອງ. ບໍ່ແຊບ. ເອົາ ໂອເຄ ພໍກ່ອນບາດນີ້ ມີແຕ່ຊິພາໄປເບິ່ງ. ແຊບ. ພຸ້ນໄປ ພາຂຶ້ນໄປເບິ່ງອັນເຮືອນຕົ້ນໄມ້ ເຄີຍເຫັນຢູ່ບໍ່? ບໍ່ ຄັ້ງແລກນີ້ແຫຼະເນາະ ອັນນີ້ກະເນາະ. ພີ້ ມາພີ້ ຜູ້ທາງເຂົ້າ. ແຊບຕົວອ່ອນເນາະ. ແຊບໃດເນາະ ໝາກຕານເນາະ ເປັນລາຄາເດ້ພີ່ນ້ອງເອີຍ. ງົວຄວາຍ ເອົາບໍ່ຈັກໂຕເມືອລ້ຽງງົວ? ມັນບໍ່ມີເວລາລ້ຽງມັນເນາະ. ຢູ່ນຳຮົ້ວນຳສວນ ພີ່ນ້ອງເອີຍ. ຄຳຊິເອົາ ຊິແບ່ງໃຫ້ໂຕໜຶ່ງ ແກ່ເມືອລ້ຽງຢູ່ບ້ານເຈົ້າ. ໂອ້ ໂອ້ ພີ່ນ້ອງເອີຍເນາະ ເຮືອນຕູ້ພໍ່ເພິ່ນມີກັບເກ້ເດີບາດນີ້. ໂທ້ ໄປ ເຂົ້າເລີຍ. ພາໄປເບິ່ງສວນ ມາປູກ ພາມາປູກອັນຫົວສີໄຄກ່ອນ. ອັນນີ້ເຮືອນຕົ້ນໄມ້ຕູ້ພໍ່ເນາະ ເພິ່ນເຮັດໄວ້ແຕ່ກີ້ພຸ້ນ. ໂອ້ ເນາະ ຂຶ້ນລົງເບິ່ງຢູ່ເນາະ ກ້າຂຶ້ນຢູ່ບໍ່? ໄປ ຍ່າງຂຶ້ນເບິ່ງ. ຍັງບໍ່ໄດ້ຂຶ້ນຈັກເທື່ອບໍ່? ບໍ່ເຄີຍ. ຢ້ານວ່າເຂົາບໍ່ບຸນເພິ່ນພາຂຶ້ນແລ້ວ. ພາຂຶ້ນມາລອງເບິ່ງເຮືອນຕົ້ນໄມ້ກ່ອນ. ໂອ້ ກັບເກ້ໄດ້ຮ້ອງເມື່ອກີ້ນີ້ພີ່ນ້ອງເອີຍເນາະ. ມັນຊິມີຮອດງູພຸ້ນແລ້ວບາດນີ້ ມັນຫົກແລ້ວ. ຮຶບ ອຶບ ເປີດເລີຍ. ໄຟຄືກັນບໍ່? ມີຄືກັນ ມີໄຟຢູ່ຫັ້ນ. ໃຫ້ແກ້ເບິ່ງ ຕັ້ງແຕ່ພໍ່ບໍ່ຢູ່ກໍບໍ່ມີໃຜຂຶ້ນມາເທື່ອ ເພິ່ນເຮັດໄວ້. ໂທ້ ເປັນນີ້ໄດ້ແລ້ວຫັ້ນ ຫົກເຄືອແລ້ວບໍ່ເນາະ ໃບໝາກຄົງໝາກຂາມ. ໂອ້ ມີຮອດຕູ້ພຸ້ນ. ອໍ ໂທ້ ບໍ່ໄດ້ຂຶ້ນມາເບິ່ງຈັກເທື່ອເດ້ນີ້ພີ່ນ້ອງເອີຍ ຕັ້ງແຕ່ລາວບໍ່ຢູ່ກໍບໍ່ໄດ້ຂຶ້ນມາເລີຍ. ໃຊ້ກັບເກ້ກີ້ນີ້ຮ້ອງອອດໆຢູ່ນີ້ພີ່ນ້ອງເອີຍເນາະ. ໂອ້ ຄັກແລ້ວນີ້ ຄ່ຳກາງຄືນ ໄຕ້ໄຟບໍ່ເນາະ? ໄຕ້ໄຟໄວ້ບໍ່? ເບິ່ງກ່ອນ. ຮຶບ ສາຍຕູ້ລາວ. ຢ່າເດ້. ມີແຕ່ວ່າບຸນຕົວເກົ່າຂຶ້ນມາໄຕ້. ເອີ ຮຸ່ງຢູ່. ພຸ້ນລະ ຄັນນ້ອງຊາຍອ້າຍພຸ້ນເດ້. ໂທ້ ໂອ້ ໂຕນີ້ບໍ່ອອກບໍ່ນີ້ພີ່ນ້ອງເອີຍເນາະ ດິນຊາຍມັນຮັດ. ອັນນີ້ປານຫວ່ານແລ້ວກໍປະໄວ້ຄືກັນ ແຕ່ວ່າບໍ່ອອກ ຍັງຊິອອກຢູ່ ລອງເບິ່ງ. ອັນນີ້ແຫຼະໜອງປ່ອຍປາຂອງອ້າຍເນາະ. ໂດຍ. ພີ້ເອົາມາ ເອົາພີ້ ເອົາສຽມມາພີ້ເດ້ ສຽມມີຢູ່ ໄປປູກຢູ່ພຸ້ນ ມັນແຖວນີ້ມັນປູກແຫຼະ. ໂອ້ຍ ອັນນີ້ ບົ້ງກິນເບິດແລ້ວນີ້. ຕົ້ນຫຍັງ? ຕົ້ນໝາກອັນຊົມພູ້ ອັນນີ້ຕົ້ນໝາກດິນຈີ່ ແຕ່ວ່າຕິດເບິດແລ້ວພີ່ນ້ອງເອີຍເນາະ. ປໍ ຕິດເບິດແລ້ວ ແຕ່ວ່າອັນນັ້ນ ພຸ້ນລະ ຜູກຕໍ່ໄປພຸ້ນ ໃຫ້ມັນຮອບ. ເອົາ ບັນຍາກາດຕອນແລງໆ ພີ່ນ້ອງເອີຍ ແຜງກາຍປູກຫົວສີໄຄ. ໂອ້ ງາມເດີຕົ້ນໝາກມ່ວງບາດນີ້. ຢ້ານງູບໍ່? ໂອເຄ ສັກໄປເລີຍບາດນີ້ນ້ອງເອີຍ. ເຈົ້າເຄີຍປູກຢູ່ບໍ່ຫົວສີໄຄ? ເຄີຍເດ້. ປູກແບບນີ້ແຫຼະເນາະ. ຈຸບຈັບ ເອົາ ປູກບໍ່ຕ້ອງຫຼາຍ ຈະລ່າມຫົວເອົາ ຫົວດຽວ ຫົວດຽວໄປ ນີ້ແຫຼະນ້ອງ ບໍ່ຕ້ອງປູກຫ່າງກໍໄດ້. ຊ່ຳນີ້ພໍດີມັນ. ຊ່ຳນີ້ກໍມັນໜີແລ້ວງູ. ຜູ້ອື່ນເຮົາບໍ່ຮູ້ຈັກດອກ. ງູ ເອົາ ງູມັນໜີບໍ່ຊັ້ນ ປູກຫົວສີໄຄນີ້? ງູຢ້ານ. ມັນບໍ່ມັກ. ໂອ້ ເຂົາກິນ ເຂົາໃຊ້ນີ້. ເອີ ເຂົາວ່າໄວ້ແຊບ ເຂົາໃຊ້ນີ້. ມັນ ງູກໍເລີຍຢ້ານບາດນີ້. ຫາກໍຮູ້ເດ້ນີ້ພີ່ນ້ອງເອີຍເນາະ ບໍ່ເຄີຍຮູ້ຈັກເທື່ອວ່າງູຢ້ານນັ້ນວ່າຫົວສີໄຄ. ເອົາແລ້ວ ເຈົ້າຮູ້ມາແຕ່ໃສນ້ອງ? ຄົນເຖົ້າຄົນແກ່ເວົ້າ. ເພິ່ນເວົ້າບໍ່? ໂອ້ ປູກຫົວສີໄຄແລ້ວງູຢ້ານ. ເອົາໃສ່ອັນສອງອັນກໍພໍແລ້ວນ້ອງເອີຍ ມັນ ມາແລ້ວມັນປົງເອງມັນບາດເລີຍ. ປົງຫຼາຍໆນະ. ໄວມັນ. ມັນມີແຮງ ມັນບໍ່ມີໝູ່ກໍມັນບໍ່ມີແຮງລະ. ເອີ ມັນບໍ່ລົ້ມດອກ ຢ້ານແຕ່ຂີ້ດິນເຈື່ອນຫັ້ນ. ເອີ ໄດ້ແລ້ວບາດນີ້ເນາະ ຍັງບໍ່ຄຸ້ມຊ້ຳພີ່ນ້ອງເອີຍ ດຽວມາມື້ໜ້າອີກ ຊິເອົາປູກອີກເນາະ. ເຂົາກິນນ້ຳຫຍັງນະ? ໃຜ? ງູທັງພ້າກິນນ້ຳ. ເອີ ຜູ້ພີ່ນ້ອງເອີຍ ງູທັງພ້າກິນນ້ຳແລ້ວທັງນັ້ນເນາະ ພ້າສາຍລຸ້ງ. ກິນຢູ່ບ້ານເຈົ້າ ວ່າຈັບກິນປາຊະບໍ່? ມັນບໍ່ເບິດບໍ່ເນາະ ຍັງບໍ່ມີປາ ຍັງບໍ່ມີ ຍັງບໍ່ທັນໄດ້ປ່ອຍຊ້ຳ. ດຽວຊິຊື້ປາມາປ່ອຍກ່ອນພີ່ນ້ອງເອີຍ ຮອບນີ້ເນາະ. ປາໄດ້ຫຼາຍເດ້. ເປັນຫົວມັນຢູ່ ນ້ຳຫຼາຍຊ້ຳບາດທີນີ້ເນາະ ຢູ່ແລ້ວນ້ຳກໍໄດ້ເນາະ. ຕົ້ນໝາກຫຸ່ງ ຕົ້ນໝາກມ່ວງ ຖືວ່າລອດໄປແລ້ວພີ່ນ້ອງເອີຍເນາະ. ນີ້ ໃກ້ແລ້ວ ໃກ້ຊິໄດ້ກິນໄປແລ້ວນີ້ ງາມໆ ໝາກຫຸ່ງ ໝາກຫຸ່ງເຕ້ຍເນາະ ປູກໝາກຫຸ່ງເຕ້ຍ ລອງເບິ່ງ. ໂອ້ ນ້ອງສອນປູກຫົວສີໄຄມື້ນີ້ພີ່ນ້ອງເອີຍ ຊິໄດ້ກິນຍ້ອນຢູ່ບໍ່ເນາະ ນ້ອງສອນເອີຍ. ເອົາ ຫາກະຮູ້ ນ້ອງເພິ່ນຫາກະບອກເມື່ອກີ້ນີ້ວ່າ ປູກຫົວສີໄຄນີ້ງູຢ້ານວ່າຊັ້ນພີ່ນ້ອງເອີຍເນາະ. ໂອ້ ນ້ອງເພິ່ນກໍມີຄວາມຮູ້ຢູ່ໄດ໋ນີ້ພີ່ນ້ອງເອີຍ. ໂອ້ ໝາກມ່ວງ ເປັນໝາກແລ້ວກິນ. ບໍ່ຟ້າວກິນມັນກະຢ່າ ມັນຍັງອັນດຽວໜຶ່ງ ໃຫ້ມັນໃຫຍ່ກ່ອນ. ເອົາ ຮຽບຮ້ອຍ. ຫ້າໜ່ວຍພຸ້ນ. ເອົາ ອັນນີ້ກະຕິດແລ້ວພີ່ນ້ອງເອີຍເນາະ ໃກ້ຊິໄດ້ກິນແລ້ວ ໜໍ່ໄມ້ກໍໄດ້ເນາະ ໝາກມ່ວງກະຕິດແລ້ວ ໂຕ ໝາກຫຸ່ງກະຕິດແລ້ວ ນ້ອຍໆກໍເປັນໝາກເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ພານ້ອງສອນເພິ່ນ ເອົາກິ່ງມັນບໍ່ປູກ? ແມ່ນ ເພິ່ນເອົາກິ່ງມັນ ຄືຊິກິ່ງມັນດອກ. ແມ່ນ ໂອ້ຍ ຊິຫັກດຽວນີ້ ມັນ ໝາກມັນໜັກ ໝາກມັນເນາະ. ໂອ້ ງ່າຈົນຊິຈີກເບິດລະ ຈັ່ງໃດລະບາດນີ້? ມັດບໍ່ນີ້. ເອີ ຕ້ອງມັດໄປຊີ້ເດ້ນີ້. ຖ້າບໍ່ມັດນີ້ແມ່ນຮຽບຮ້ອຍນີ້ພີ່ນ້ອງເອີຍ. ເອົາເຊືອກ ເພິ່ນເອົາເຊືອກມາຜູກຢູ່. ເອີບ ເອົາ ສວນອັນນີ້ກໍສວນໜອງສະບ່າວຈັນພີ່ນ້ອງເອີຍເນາະ. ພາລວມແຮງຮ່ວມໃຈຄັບ ເງິນເດືອນ ເງິນດຳເງິນເດືອນ ພໍ່ແມ່ພີ່ນ້ອງເບິ່ງນີ້ແຫຼະພີ່ນ້ອງເອີຍເນາະ ພາກັນມາຈົກໜອງ ເປັນພູດຂອງບ່າວຈັນພີ່ນ້ອງເອີຍ ພໍ່ແມ່ເພິ່ນປັນໃຫ້ເນາະ ຕັ້ງແຕ່ພຸ້ນແຫຼະ ຮົ້ວທີ່ອ້ອມໄວ້ ແລ້ວກະຍາວລົງໄປພຸ້ນ ແມ່ນເບິດເລີຍທາງນັ້ນພີ່ນ້ອງເອີຍເນາະ ສອງສາມໄຮ່ ແມ່ເພິ່ນວ່າໃຫ້ຄົວເອົາເນາະ ສ່ວນນ້ອງໆເພິ່ນນັ້ນ ສ່ວນນ້ອງສາວນີ້ຊິເປັນມຸງເຮືອນນ້ອງເພິ່ນນີ້ເນາະ ມຸງເຮືອນນີ້ ແລ້ວກະເບິດເລີຍບໍລິເວນນີ້ ແລ້ວກະອອກພຸ້ນລະ ແຖວຮົ້ວມຸງນ້ອງເພິ່ນໄຖນາມື້ນີ້ແຫຼະເນາະ. ສ່ວນນ້ອງຊາຍນີ້ຊິຢູ່ພຸ້ນ ທາງຫ້ວຍພຸ້ນ ທາງຫ້ວຍ ຝັ່ງຫ້ວຍພຸ້ນ ເລາະຂຶ້ນຮອດຕ້ອນ ຮອດດີ ຕູ້ພໍ່ພຸ້ນແຫຼະເນາະ. ກະສ່ວນນາໃຫຍ່ສອງໄຮ່ທີ່ເພິ່ນບານພຸ້ນນັ້ນແມ່ນນາມູນ ພູດແມ່ວ່າຊັ້ນພີ່ນ້ອງ ໃຜລ້ຽງແມ່ແມ່ນໄດ້ເນາະ. ໂອ້ ຄັກແລ້ວສະບາຍນີ້ພີ່ນ້ອງ ຮຽບຮ້ອຍແລ້ວບໍ່? ເກັບໃສ່ອອກແລ້ວ ໃສ່ບາດເບິດ ປິ່ນຂ້ອງບາດນີ້ ໃສ່ບາດເບິດເລີຍ. ພານ້ອງເພິ່ນມາປູກຫົວສີໄຄກີ້ນີ້ ລາວວ່າຫົວສີໄຄນີ້ ປູກຫົວສີໄຄນີ້ງູຢ້ານເດ້ລາວວ່າ. ຝົນກໍບໍ່ຕົກແລ້ວບາດນີ້ ແດດປານຫຍັງບາດນີ້ ແດດປານຫຍັງບາດນີ້ ແລ້ວຊາດຂ້ອຍ ຄົນຍັງບໍ່ໄດ້ເສຍສົດຢູ່. ໂອ້ຍ ຝົນ ຄົນບໍ່ເສຍສົດປູກຫົວສີໄຄ ແລ້ວຊາດບາດນີ້ ຝົນບໍ່ຕົກແນ່ນອນ. ອັນນີ້ກໍປູກຫວ່ານເລີຍພີ່ນ້ອງເອີຍ ວ່າໃຫ້ນ້ອງເພິ່ນຫວ່ານເຂົ້າໃສ່ເລີຍເນາະ. ກໍຊິໄດ້ເປັນໄຮ່ນາຄືກັນແຫຼະ ຢູ່ນີ້ກໍໄດ້ລົມອວບໆ ພີ່ນ້ອງເອີຍ ພຸ້ນ ຮຶບ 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 ໂອ້ ຄ່ອງແຄ້ວວ່ອງໄວພີ່ນ້ອງເອີຍ ນ້ອງເພິ່ນເນາະ. ຜູ້ໃດໄດ້ນ້ອງເພິ່ນມາເຝົ້າຮົ້ວເຝົ້າສວນນີ້ ຖືວ່າໂອເຄເລີຍເນາະ. ປຸບປັບວ່ອງໄວ. ອຶບ ຮະ ຕົ້ນນ້ຳຕານນັ້ນ ບໍ່ແມ່ນ ຕົ້ນອັນນີ້ ຕົ້ນເປືອຍ ຄືກັນກັບໃບ ບໍ່ແມ່ນ ອັນນີ້ແມ່ນແຕ່ໝາກມັນນີ້ແຫຼະ ໝາກມັນຫຼົ່ນລົງມາແລ້ວມັນເກີດຂຶ້ນ. ຄຳເຈົ້າຈະເອົາມາປູກຢູ່ບ້ານເຈົ້າກໍໄດ້ເດີນ້ອງເດີ. ຈິ້ມເອົາ ບາດມື້ຊິເມືອໄດ້ຈິ້ມເອົາຈັກສອງສາມຕົ້ນມາປູກ. ວ້າຍ ຢ້ານປູກມັນບໍ່ເປັນນະ ເປັນ ໃຫຍ່ໄວເນາະ ຮັບຮອງ. ນີ້ ຂະຍະຢູ່ງອກມັນພີ່ນ້ອງເອີຍເນາະ. ນ້ອງເພິ່ນວ່າແມ່ນບໍ່ຕົ້ນມັນວ່າຊັ້ນເນາະ. ເອົາຫາມນ້ຳໄປນ້ອງໄປ ຫາມນ້ຳ ຕຽມພັກຜ່ອນກິນເຂົ້າກິນນ້ຳ ມື້ແລງຈັ່ງພາກັນກ້ານຂຽດກ້ານກົບເນາະ. ໝານຢູ່ບໍ່? ຈັກບໍ່ໄດ້ໄປການ ເມື່ອຍ ເມື່ອຍພາກັນນອນແດ່ເນາະ. ເອົາຫານ້ຳອາບທ່າເດີ ຢູ່ພຸ້ນແຫຼະ ຫ້ອງນົງຫ້ອງນ້ຳພີ່ນ້ອງເອີຍ. ໂດຍ ປູກໝາກມ່ວງກັບ ປາໂທ້ ມ່ວງຕູ້ອັນແມ່ເພິ່ນເນາະ. ດົກນະ ດົກອີ່ຫຼີເນາະ ສ່ຳຊິກິນໝາກມ່ວງໝາກມັນ. ຮະ ເນາະ ນອນຄືນແລກເປັນຈັ່ງໃດເນາະ? ນອນຫຼັບຢູ່ບໍ່ມື້ຄືນ? ອ້າຍເນາະ ຫາກໍໄດ້ຄືນໜຶ່ງ. ກະວ່າຊິໃຫ້ນ້ອງເພິ່ນຢູ່ອີກມື້ອື່ນ ມື້ຮືນີ້ແມ່ນຊິພາກັນເດີນທາງພຸ້ນແຫຼະກັບເນາະ. ດຽວຊິພາໄປຫຼິ້ນໃນເມືອງເດີ. ໂດຍ ຢາກໄປຢູ່ບໍ່ໃນເມືອງ? ໃນເມືອງກູນີ້ເນາະ ພຸ້ນແຫຼະ. ຊິພາໄປເບິ່ງນ້ຳຂອງ. ໂດຍ ບໍ່ເຄີຍເຫັນນ້ຳຂອງຈັກເທື່ອເນາະ. ນ້ຳຂອງຢູ່ພຸ້ນ ປຸ້ ໄກໆພຸ້ນ ຢູ່ສະຫວັນພຸ້ນ ຢູ່ຕິດຝັ່ງໄທພຸ້ນ. ດຽວຊິພາເຈົ້າເລາະເບິ່ງ. ໂດຍ ເນາະ ຮັບຮອງບໍ່ເຄີຍເຫັນຈັກເທື່ອແນ່ນອນເນາະ. ໂດຍ ກ່ອນຊິກັບບ້ານ ດຽວຊິພາໄປທ່ຽວກ່ອນເນາະ. ໂດຍ ນອນພັກຜ່ອນກ່ອນຊະນ້ອງ ໄປ ຄລິບນີ້ເນາະ. ສະບາຍດີນ້ອງເດີ. ສະບາຍດີປ້າລຸງ. ເມື່ອຍແດ່ແຫຼະພີ່ນ້ອງເອີຍ ເມື່ອຍ. ຄິດຮອດທາງບ້ານ ຄິດຮອດບ້ານຢູ່ບໍ່? ຮອດຢູ່. ອົດເອົາ ຈັກໜ້ອຍຊິພາເມືອເນາະ. ຢູ່ຊ່ອຍວຽກກ່ອນອີກຈັກມື້ ໄຖນາແລ້ວກ່ອນ. ຍົວະນ້ອງເພິ່ນໄຖນາແລ້ວກ່ອນເມືອວ່າຊັ້ນ. ໂອ້ ໄວອີ່ຫຼີເນາະ ເບິດແລ້ວແຖວນະ. ປ້າ ໄວອີ່ຫຼີນີ້. ຄັກ ຊິເສຍເວລາໂຕຕົກຕະກ້າມື້ອື່ນຕອນເຊົ້າ. ໄດ້ຢູ່ແລ້ວຄືເກົ່າ. ໄດ້ຢູ່ດອກ ໄຖຫຳໆ ຄືໄຖອັນນ້ອງເພິ່ນໄຖນີ້ບໍ່ງ່າຍ ສະບາຍ. ຄົມໄປເລີຍ ຄົມໄປເລີຍ ລາກເລີຍ. ໂອ້ຍ ວ່າ ເອົາ ຟັງເບິ່ງມື້ອື່ນຊິ ພຸ້ນແຫຼະ ພາເຂົ້າໄປເຮັດອັນບ້ານເຂົ້າໄວ້ຢູ່ໄຮ່ພຸ້ນ ໃນພຸ້ນເນາະ ຢູ່ຫ້ວຍພຸ້ນເນາະ ຫາຊັ້ນໝາກມ່ວງຢູ່ຫ້ວຍມື້ອື່ນ. ໄປເຖາະພີ່ນ້ອງ. ໄປ ໃຫ້ນ້ອງເພິ່ນອາບນ້ຳອາບທ່າກ່ອນ ໄປເນາະ ດຽວຊິພາໄປກິນໝູກະທະຢູ່ສະຫວັນມື້ໜ້າເນາະ ມື້ນ້ອງເຊີເພິ່ນຢຸດຮຽນກ່ອນ ພີ່ນ້ອງ ມື້ອື່ນນີ້ເຂົ້າຮຽນອີກມື້ໜຶ່ງ ມື້ວັນເສົາແລ້ວຊິພາເພິ່ນໄປທ່ຽວຢູ່ສະຫວັນເນາະ ໄປພານ້ອງເພິ່ນໄປເບິ່ງ ທະເລ ວ່າຊັ້ນພີ່ນ້ອງ ເມືອງລາວເນາະ.